ໂອ້ ສະແດງວ່ານີ້ໄປຫາໜໍ່ໄມ້ແຕ່ເຊົ້າ ໆ. ໂດຍ ວັນຈັນນີ້ ມື້ວັນຈັນນີ້ຊິໄປປູກເຂົ້າ. ໂດຍ ແລະ ມື້ອື່ນກະຢຸດເດ້ນີ້ເນາະ. ໂດຍ ພໍ່ຂ້ອຍກັບແມ່ຂ້ອຍໄປໄຮ່. ມື້ນີ້ ຄ່າໜໍ່ໄມ້ເຈົ້າ ອັນນີ້ເດີ. ໂດຍ ຂອບໃຈ. ຄ່າໜໍ່ໄມ້ຊື້ຊ່ອຍ ແລ້ວກະເອົາໜໍ່ໄມ້ອັນນີ້ໄປໃຫ້ທາງນ້ອງໆເພິ່ນຫັ້ນ. ເອົາໄວ້ທຶນ ຊື້ຫຍັງກໍແລ້ວແຕ່ເຈົ້າ. ອັນນີ້ແຫຼະພີ່ນ້ອງເນາະ ຄົນຜູ້ເກົ່າ ໄປໃສຢູ່ໃສກໍຄືເກົ່າຄືເດີມເນາະ. ຄວາມຂະຫຍັນ ຄວາມໝັ່ນພຽນ ຄວາມອົດທົນ ມັນເປັນການຝຶກວິໄນຕົວເຮົາເອງເນາະ ພີ່ນ້ອງເນາະ. ເພາະສະນັ້ນກະທາງນ້ອງເພິ່ນກະຄືເກົ່າຄືເດີມ ມາມື້ນີ້ກະປະຄັບປະຄອງເຮັດວຽກເຮັດງານ ຫາແນວຢູ່ແນວກິນມາຄ້າຂາຍຄືເກົ່າຄືເດີມເນາະ. ແຕ່ວ່າມາມື້ນີ້ ເຫັນພັດເຂົ້າມາມື້ນີ້ພີ່ນ້ອງເນາະ. ຈະວ່າຊິໄປສີເຂົ້າບໍ່ຈັກອັນນີ້ ໂອ້ຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ທາງປ້າລຸງ ທາງພີ່ນ້ອງ FC ເຮົາຖາມທາງນ້ອງມາຍນ້ອງທາຍເນາະ. ມື້ນີ້ກໍເລີຍແວະຂຶ້ນມາ ແລ້ວກໍພົບເຈີນ້ອງເພິ່ນພໍດີພີ່ນ້ອງເອີຍ. ເພາະວ່າມາສ່ວນຫຼາຍນີ້ຢ້ານບໍ່ພົບເຈີ ກໍເລີຍຍາກແດ່ຈັກໜ້ອຍເນາະພີ່ນ້ອງເນາະ. ເອົາ ໃຄຢູ່ມື້ນີ້ທາງນ້ອງເພິ່ນຢູ່ຢູ່ພີ່ນ້ອງເອີຍ ກຳລັງພັດເຂົ້າຢູ່ເນາະ. ດຽວເຂົ້າໄປເບິ່ງໄປຄຸຍນຳກັນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ຕອນນີ້ກະໃກ້ຈະທ່ຽງແລ້ວພີ່ນ້ອງເນາະ ພັກທ່ຽງກິນເຂົ້າກິນນ້ຳແລ້ວພີ່ນ້ອງເນາະ. ເປັນວັນເສົາ ມື້ນີ້ກະພີ່ນ້ອງ ວັນທີ 2 ເປັນວັນສ່ຽງດວງໂຊກຊະຕາເລີຍມື້ນີ້ພີ່ນ້ອງເນາະ. ໂອ້ຍ ເອົາ ວ່າກັນໄປພີ່ນ້ອງເນາະ. ໄປເນາະ ເບິ່ງຊົມນຳກັນເນາະ ທາງນ້ອງມາຍ. ເຮືອນຊົງໃນຊົງນີ້ກໍຖືວ່າ ໂອ້ ງາມ. ທາງປ້າລຸງ ທາງພີ່ນ້ອງ FC ວ່າຖ້າເຮັດເຮືອນນ້ອງໃຈດີນີ້ ເອົາຊົງນີ້ເດີ ວ່າຊັ້ນເນາະ. ກະງາມພີ່ນ້ອງ ຊົງນີ້ກະ ແຕ່ວ່າ ໂອ້ຍເນາະ ສາມມ້ອຍສາມີຢູ່ພີ່ນ້ອງເອີຍ ຊ່ວງນີ້ກະທາງເຮືອນນ້ອງໃຈດີເນາະ. ຈັກຊິເປັນຈັ່ງໃດແລ້ວພີ່ນ້ອງເອີຍເນາະ. ໂອ້ຍ ເປັນຈັ່ງໃດເນາະ? ສະບາຍດີ. ພັດເຂົ້າ ໂດຍ ພັດເຂົ້າຊິສັກ ໂດຍ ບໍ່ມີ ເຂົ້າໄຮ່ບໍ່ນີ້ນະ? ໂດຍ ຈັນປຸກ ອັນນີ້ຊິເອົາໄປປູກບໍ່ ຫຼືວ່າຊິເອົາໄປສີ? ບໍ່ ເອົາໄປປູກ. ໄປປູກຢູ່ໃນໄຮ່ເພິ່ນເນາະ. ໂດຍ ນີ້ເຂົ້າໄຮ່ເດ້ນີ້. ອັນນີ້ແມ່ນຫຍັງຊັ້ນ? ເຂົ້າລີບບໍ່ເພິ່ນຮ້ອງ? ໂດຍ ເອົາ ເບິ່ງກ່ອນ ໜີບໄມກ່ອນ ດຽວຊິບໍ່ໄດ້ຍິນສຽງ. ມື້ນີ້ບໍ່ໄດ້ໄປຫາເຄື່ອງມາຂາຍບໍ່ມື້ນີ້? ໄປຫາໜໍ່ໄມ້. ໄປຫາໜໍ່ໄມ້? ໂດຍ ໃສໜໍ່ໄມ້ເຈົ້າ? ຢູ່ເສັ້ນທາງນັ້ນຍັງບໍ່ໄດ້ຂາຍ. ຢູ່ໃສນະ? ຢູ່ເສັ້ນທາງຂ້າງນັ້ນເດ້. ທາງຝັ່ງນັ້ນບໍ່? ໂດຍ ຈັກຖົງລູກ? ໜຶ່ງຖົງເຮົາໄດ້. ວ່າແຕ່ມື້ວານນີ້ໄປໃຫ້ມື້ວານນີ້. ຖົງເທົ່າໃດເຈົ້າຂາຍ? ຖົງ 20 ພັນ. ຖົງ 20 ພັນ. ໂດຍ ໂທ້ເນາະ. ໜໍ່ໄມ້ ໜໍ່ໄມ້ຫຍັງເກາະ? ໜໍ່ໄມ້ ໜໍ່ໄມ້ບົງເຮົາໄປຫາ. ໜໍ່ໄມ້ບົງບໍ່? ໂດຍ ຄັນວ່າໜໍ່ໄມ້ບົງ ດຽວໄປຊຽງຊິຊື້ຊ່ອຍກໍໄດ້ເດີ. ໂດຍ ມັກຢູ່ໜໍ່ໄມ້ບົງ ມັນກິນງ່າຍ. ແລະ ເອົາ ນ້ອງທາຍໄດ້ສາມຖົງ ກໍໄປຫາ. ນ້ອງທາຍໄດ້ສາຂາຍເບິດແລ້ວບໍ່? ຍັງບໍ່ຮູ້ຄືກັນ. ຢູ່ນຳກັນຫັ້ນບໍ່? ໂດຍ ເອົາໄປເບິ່ງກ່ອນ. ເສັ້ນທາງນັ້ນເຂົາຂາຍ. ເອົາ ດຽວຈັ່ງຍ່າງ ຈັກໜ້ອຍຈັ່ງຍ່າງໄປເບິ່ງຊະເນາະ. ໂດຍ ຮະ? ດຽວເບິ່ງພັດເຂົ້າພັດນ້ຳກ່ອນ. ໄປແລ້ວ. ໂອ້ ສະແດງວ່ານີ້ໄປຫາໜໍ່ໄມ້ແຕ່ເຊົ້າ ໆ. ໂດຍ ວ່າມື້ນີ້ບໍ່ ພໍ່ແມ່ໃຫ້ໄປຫາໜໍ່ໄມ້ກ່ອນ. ມາມື້ວັນຈັນນີ້ກໍປູກເຂົ້າ ມື້ວັນຈັນນີ້. ມື້ວັນຈັນນີ້ຊິໄປປູກເຂົ້າ. ໂດຍ ແລະ ມື້ອື່ນກະຢຸດເດ້ນີ້ເນາະ. ໂດຍ ພໍ່ຂ້ອຍກັບແມ່ຂ້ອຍໄປໄຮ່ ມື້ນີ້ບໍ່? ໂດຍ ພໍ່ຂ້ອຍກໍເຮັດກະຕູບ. ເຮັດກະຕູບ ເຮັດໝ່ອງຊົນໝ່ອງເຊົາ. ໂດຍ ເບິດແລ້ວບໍ່? ໂອ້ ເຫຼືອຊ່ຳນີ້ ເຫຼືອກໍໝົດ. ເບິດນີ້ກໍໄປປູກບາດນີ້ເນາະ. ໂດຍ ມື້ວັນຈັນນີ້ກໍໄປປູກ. ຫຍັບເຂົ້າມາຮົ່ມພີ້ກໍໄດ້ ດຽວມາ ດຽວຊິຮ້ອນແດດ. ໄດ້ຫຍັງກິນເຂົ້າກິນນ້ຳມື້ນີ້? ບໍ່ມີອາຫານກິນ. ຕຳແຈ່ວໝາກພິກບໍ່? ໂດຍ. ໝາກພິກໝາກເຂືອເນາະ ເຮືອນເຈົ້າໝາກເຂືອໄດ້ຫຼາຍ. ໝົດແລ້ວ ແຕ່ມື້ວານນີ້ກໍເອົາມາຄົວ. ຈັກຊິຫາກິນຫຍັງເນາະ ຄັນຊິເວົ້າກັນເນາະ. ມີແຕ່ໄປຫາໜໍ່ໄມ້ນັ້ນແຫຼະ. ຫາກິນກິນຢາ. ມື້ນີ້ເຮົາໄປຫາ ມື້ນັ້ນມີແຕ່ໄປ ມື້ວັນຈັນນັ້ນກໍໄປຫາຄືກັນ. ໂອ້ເນາະ ເອົາອອກນີ້ກ່ອນ. ເຂົ້າລີບຫຼາຍດີໆນີ້ເນາະ. ໂດຍ. ອໍ ໂທ້ ທາງອັນນ້ອງພາຍເດ້ຊະ ນ້ອງເຈົ້າໄປໃສ? ເຂົາໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້ຮິມທາງຫັ້ນບໍ່? ໂດຍ. ເອົາ ດຽວເບິ່ງກ່ອນຊະ ດຽວຊິເບິ່ງທາງຜັດເຂົ້າແລ້ວກ່ອນ ແລ້ວຈັ່ງຊິຍ່າງໄປພຸ້ນເນາະ. ໂດຍ. ວ່າຊິໄປຫາໜໍ່ໄມ້ມັນບໍ່ໄດ້ ໝູ່ໄປຫາແລ້ວ. ມັນບໍ່ມີແລ້ວ. ເຂົາເຈົ້າໄປຫາຫຼາຍຄົນເນາະ. ໂດຍ ໜໍ່ໄມ້ຊ່ວງນີ້ຍັງ ເຂົາອອກຍັງບໍ່ໄດ້ຫຼາຍ. ມັນຝົນຫາກະຕົກນີ້ເດ້. ໜໍ່ໄມ້ປົ່ງນຳບໍ່ທັນ. ເຈົ້າກໍສ່ວນຫຼາຍກໍມີແຕ່ຫາມາຂາຍ. ໜໍ່ໄມ້ຖົງໜຶ່ງກໍຖົງລະ 20 ໄດ໋ ດຽວນີ້ກໍຖືວ່າແພງຢູ່ໄດ໋. ນຶກວ່າຊິໄປສີ ເອົາໄວ້ໄປປູກ. ບໍ່ ເອົາຊິປູກແຫຼະ. ວ່າຊິກິນຈັກໜ້ອຍ ບໍ່ມີເຂົ້າປູກ. ກິນບໍ່ມີເຂົ້າປູກ ຫຍຸ້ງອີກແລ້ວເນາະ. ໂດຍ. ໂອ້ ມາແຕ່ຍານແລ້ວນີ້ເນາະ ແຂງແຮງເນາະ. ພີ່ນ້ອງເອີຍ ເອົາ ເຮັດລົງຫຼາຍລົງພຸ້ນແຫຼະ. ເອີ ເຖົ້າ. ຍ່າງບໍ່ໄດ້ ລູກຫຼານ. ລູກຫຼານນະ ລູກຫຼານໃຫຍ່ໄດ້ຊ່ອຍ. ປະ ເນາະ. ມາແລ້ວ. ມັດນີ້ ເບິດແລ້ວບໍ່? ໝົດແລ້ວ. ອັນນັ້ນໄດ້ຊະ? ຍັງໜ້ອຍຢູ່ ຈັກໜ້ອຍກ່ອນ. ພໍລະ ເອົາໄວ້ກັບນັ້ນ. ເອົາໄວ້ໃຫ້ໄກ່ບໍ່? ໂດຍ. ໄວ້ໄກ່ສະກິນຕໍ່. ໂອ້ ສອບໜຶ່ງນີ້ໄດ້ຫຼາຍເຕີບເດ້ນີ້ເນາະ ໄປປູກນີ້. ບໍ່ຄືເຂົ້ານາບ້ານ ຄືຢູ່ບ້ານເຮົາເດ້. ເພາະວ່າປູກນີ້ເປັນຍອດໆໄປ. ເອົາໝູ່ບ່າວນັ້ນ ຍັງໜຶ່ງເປົາ ແລ້ວ. ສອງເປົາປະມານປູກ ປະມານສອງເປົາເນາະ ອັນນີ້. ວ່າໃຫ້ກວ້າງປະມານສາມເປົານັ້ນແຫຼະ ເຂົາປູກ. ໂອ້ ເປັນແລ້ວເຂົາ. ມື້ວັນຈັນນີ້ພໍ່ຂ້ອຍກໍໄປຮັບຈ້າງເຂົ້າ ວ່າເຮົາປູກເຂົ້າກັບແມ່ເນາະ. ຈ້າງໄປຕັດຫຍ້າ. ໄດ້ແລ້ວ ຈ້າງຕັດຫຍ້າຊື້ເຂົ້າເນາະ. ເອົາ ໄດ້ແລ້ວ ເນາະ ໂອເຄຊະເນາະ. ເອົາມີຫຍັງລູກ? ຈັກຊິຊື້ຫຍັງມາຝາກ. ຂອບໃຈ. ໂອ້ຍ ມີແຕ່ນີ້ແຫຼະພີ່ນ້ອງເອີຍ ມີ ເຮົາກໍດີໃຈແຫຼະ ເຫັນວ່າດົນແລ້ວບໍ່ໄດ້ເຫັນ. ຄິດຮອດແລ້ວ ດົນອີກແລ້ວ ດົນແລ້ວ ຄິດຮອດເດ້ ເນາະ. ເອົາແລ້ວ ເອົາຕົ້ມແລ້ວ ເອົາຜັກມາຫຍັງໃສ່ນຳ ມັນຈັ່ງແຊບ. ຊິໃສ່ຜັກບຸ້ງແຫຼະ ອາຫານທຳມະຊາດນີ້ແຫຼະ. ໄປ ດຽວຍ່າງໄປເບິ່ງໜໍ່ໄມ້ກ່ອນເນາະ. ໂດຍ. ເອົາໄວ້ຫັ້ນແຫຼະພີ່ນ້ອງ ຢູ່ພຸ້ນບໍ່? ຢູ່ລຸ່ມທາງພຸ້ນບໍ່? ໂດຍ. ໄປສາຍຍ່າງໄປເດີແມ່ຕູ້ເດີ. ໂດຍໆ ເອົາ ສະບາຍດີເນາະ. ຜູ້ທາງນ້ອງໆເພິ່ນເນາະ ຢູ່ໃນ ບໍ່ມີຂະໜົມມາຝາກຊ່ວງນີ້ລູກ. ແຕ່ກ່ອນນີ້ອັນນີ້ຢູ່ ຊ່ວງນີ້ນີ້ ໂອ້ຍ ຍາກ. ລົດບໍ່ຊຽງກໍມາຈອດໄວ້ເທິງພີ້ ມີແຕ່ວ່າຍ່າງໄປພຸ້ນ ດຽວຊິຍ່າງຂຶ້ນມາກໍໄດ້. ຍ່າງເອົາໄວ້ກໍໄດ້. ເອົານີ້ແຫຼະ. ໂອ້ ແດດແຮງອີ່ຫຼີ ແດດແຮງອີ່ຫຼີເນາະ. ໂດຍ. ເສບີບີເບິ່ງກ່ອນ. ຫ້ອງນ້ອງທາຍຈັກຖົງເກາະ? ສາມຖົງ. ສອງຖົງ. ສາມ. ສາມຖົງເນາະ. ແມ່ນ. ອ່ະ ແປັບໜຶ່ງເດີ ເອົາໝວກກ່ອນ. ຮ້ອນເລີຍ. ຮ້ອນ ຮ້ອນ ຮ້ອນ. ແດດເດ້ພີ່ນ້ອງເອີຍ ມື້ນີ້ກະ ໂອ້ ໄດ້ຫຍັງເດ້ກິນທາງນັ້ນເນາະ? ແກງໜໍ່ໄມ້. ແນວແຊບໆເນາະ. ໂດຍ ແມ່ຕູ້ເຮົາໄປຫາໜໍ່ໄມ້ຊິແກງອີກ. ໂອ້ຍ ບໍ່ພໍນ. ເອົ້າ ຄືບໍ່ຕັ້ງຮ້ານຢູ່ພີ້? ຢູ່ໃສ? ອັນໜໍ່ໄມ້ຄືບໍ່ຕັ້ງຢູ່ນີ້ ບໍ່ໄດ້ບໍ່? ມີເສັ້ນທາງເຂົາ. ທາງຂຶ້ນທາງທ່ຽວນີ້ເນາະ. ໂດຍ. ໄປ ໃສ ບໍ່ແມ່ນຂາຍເບິດແລ້ວບໍ່ຈັກ? ຍັງບໍ່ໄດ້ຂາຍຊ້ຳ. ໂອ້ຍ ແດດແຮງອີ່ຫຼີ ຮ້ອນເນາະ. ໂດຍ. ແຊບ. ເມື່ອວານນີ້ສ່ຳນີ້ຄືກັນ ແດດ ເຮົາວ່າໄປຕັດຫຍ້ານະ. ຮ້ອນແຮງດີນີ້. ຢ້ານນ້ອງທາຍເຂົາໝົດແລ້ວ ເຂົາຂາຍ ເຂົານະມີແຕ່ໜໍ່ໄມ້ຂາວ. ໃສ? ຢູ່ນັ້ນ. ໃສໜໍ່ໄມ້? ຢູ່ເທິງນັ້ນ ຢູ່ກະຕຸກເທິງ. ຢ້ານເຮົາໄດ້ຂາຍ ຍັງບໍ່ໄດ້ໄດ້. ອ້າວ ໜໍ່ໄມ້ຖົງດຽວບາດນີ້ເນາະ ບໍ່ໄດ້ມີໃຜນີ້ບໍ່? ບໍ່ມີ ໝົດເຂົາຂາຍແລ້ວ. ໃສນ້ອງເຈົ້າໄປໃສຊະ? ຢ້ານເຂົາໄປຫຼິ້ນແລ້ວ ເຂົາຂາຍໝົດແລ້ວ. ພວກເຮົາຍັງບໍ່ໄດ້ຂາຍ. ສຸດແລ້ວບາງຄືນນະ. ເບິ່ງລົດເດີ. ດ້ວຍເຊື່ອບາງຄື ເຮົາຂາຍແລ້ວໜໍ່ໄມ້ເຮົາ ທຸກຄົນຊື້. ເອົ້າ ຂອງໃຜຊະອັນນີ້ນະ? ບໍ່ຮູ້ຄືກັນ. ຢ່າມາຫຼຸດ ຫຼຸດເດີ. ເອົາ ຂີ່ລົດ ໄດ້ເນາະ. ເຂົາຂາຍແລ້ວເດ້. ດຽວເນາະ. ອັນນີ້ຂອງໃຜຊະ ໜໍ່ໄມ້ນີ້ນະ? ພີ່ຮານ. ຮະ? ຕະດາ. ອັນນີ້ໜໍ່ໄມ້ໃຜຊະ? ຖ່າຍບາງແນວໄດ້ ບາງແນວ ແນວ ບາງຢາບຸບຜາ. ເຫຼືອຖົງດຽວເນາະ. ມາແລ້ວ ຍາເບິ່ນ ບາງນະ ບາງນະ. ອັນນີ້ຂອງໃຜນີ້ນະ? ເຂົາຂາຍ 20,000. ຂອງໃຜກໍ? ມັນເທິງນັ້ນເຈົ້າຂອງ. ໜໍ່ໄມ້ກໍເນາະ ຊິເຮັດກິນແນວໃດອັນນີ້ເນາະ. ບາງຄື ນີ້ເຂົາຂາຍແລ້ວເຮົາ. ໂດຍໆ ເອົາ ຂອງເຈົ້ານັ້ນຂາຍແລ້ວ. ໂດຍ. ເອົາ ເບິ່ງກ່ອນຊະ ຄັນຊິບໍ່ເອົາກໍຈັກແນວໃດພີ່ນ້ອງເອີຍ. ມີແຕ່ວ່າ ເອົາຈັ່ງຊີ້ ອັນນີ້ກໍ 20,000 ຄືກັນບໍ່? ໂດຍ. ບໍ່ຊຽງບໍ່ມີເງິນແບ່ງຍ່ອຍຊ້ຳ ອັນນ່າ ນ້ອງທາຍ ເອົາແບ່ງໂຕນີ້ໄປໃຫ້ລາວເດີ ເອົາໂຕນີ້ໄປໃຫ້ລາວເດີ. ດຽວນ້ອງມາຍັງມາເອົານຳອ້າຍ. ດຽວໄປຍ່າງຮ້ານຄ້າພຸ້ນແຫຼະໄປ. ດຽວຊິຊື້ໃຫ້ ຝາກເອົາຂະໜົມໄປໃຫ້ທາງເດັກນ້ອຍນຳ. ເອົາໄປໃຫ້ລາວລູກເດີ. ໄປ. ໂອ້ຍ ພໍຄືຊິ ເອີ້ນເອົານ້ອງແດ່ ເອົານ້ອງໄປນຳແດ່. ຊຸດເຢີ ມາພີ່ລູກ ມາ ມາ ຈັກໜ່ອຍ ລົດຫຼາຍຊ້ຳເນາະ. ໄປຮ້ານຄ້າພຸ້ນກໍໄດ້ພຸ້ນ. ໂອ້ຍ ຊິໄດ້ກິນລະ. ຕາກແດດແລ້ວຈົນຂຽວເນາະ. ໂດຍ ໂຕລາວ ໄປຍ່າງໄປຮ້ານຄ້າເອື້ອຍລາວພຸ້ນລະ. ໄປ ດຽວບໍ່ຊຽງຊິເອົາເງິນຄ່າໜໍ່ໄມ້ໃຫ້ ແລ້ວກໍດຽວຊື້ເຂົ້າຕົ້ມຂະໜົມໄປຝາກທາງນ້ອງໆເພິ່ນຢູ່ອູ່ຫັ້ນທີ່ນີ້ ເລັກໆນ້ອຍໆ. ໄປ ຍ່າງຂ້າມໄປເລີຍກໍໄດ້. ຢູ່ສຸດຍ່າງໃຈລະ. ມາ ມາ ມາ. ແດດດີໆມື້ນີ້. ມື້ນີ້ແຮງດີ ແຕ່ເມື່ອວານນີ້ກໍຄືກັນ ໄປຕັດຫຍ້າກ້ວຍ ກໍຄືກັນ. ໄວແບບນີ້ ຮ້ອນດີໆນີ້. ໂອເຄ ໄປ ບຸກຮ້ານຄ້ານີ້ແຫຼະ. ເປັນຈັ່ງໃດເດ້ແມ່ຄ້າ? ສຽງດັງແທ້ນີ້. ໂດຍ ໂດຍ. ເອົາຖືອ່ານຂ້ອຍແປັບໜຶ່ງເດີ. ເອົາຫຍັງລະບາດນີ້ ມີຂະໜົມເປັນສົບຢູ່ບໍ່? ສົບພໍໄດ້ໃຫ້ທາງນ້ອງໆເພິ່ນນີ້ນະ ນີ້ພໍໄດ້ໃຫ້ ມີຢູ່ບໍ່ເອື້ອຍ? ໃສ ອັນສົບເທົ່າໃດນັ້ນນະ? ໂອ້ຍ ນັບອີກບາດ ຫ້າ ເຈັດ ແປດ ເກົ້າ 10 40 ພັນ 40 ພັນ. ອັນລະພັນ. ໂອເຄ ເອົາອັນນີ້ກໍໄດ້. ເອົາລະ ຖືກ່ອນ. ອັນນ່າ ເອົາ ຈ່າຍກ່ອນ ເອົານ້ຳສະປອນເຊີກໍໄດ້ ສອງປ໋ອງ. ເອົາ ມານີ້ກ່ອນກໍໄດ້. ເອົ້າ ມັນເປັນອັນນີ້ແລ້ວບໍ່ນີ້? ແມ່ນ. ຂະໜົມຍັດໄສ້ບໍ່ນີ້? ໂອ້ຍ ເອົາ ແບ່ງກັນຊຸມເຈົ້າເດີ ສອງຄົນ. ເອີຍ ຢ່າບັງ ເອົາ ນະ ສະພາຍ ຈຳເອົາລູກ ໄປກັນເມືອແບ່ງກັນເດີ ໄປ. ຕົວນີ້ຄືກັນນີ້. ນີ້ກໍສອງແຖວເນາະ. ເອົາ ໂອເຄ ເທົ່າໃດບາດນີ້? 60 ເນາະ 60 ພັນ. 60 ແລ້ວກະຄ່າໜໍ່ໄມ້ເຈົ້າ ອັນນີ້ເດີ. ໂດຍ ຂອບໃຈ. ຄ່າໜໍ່ໄມ້ຊື້ຊ່ອຍ ແລ້ວກະເອົາໜໍ່ໄມ້ອັນນີ້ໄປໃຫ້ທາງນ້ອງໆເພິ່ນຫັ້ນ. ເອົາໄວ້ທຶນ ຊື້ຫຍັງກໍແລ້ວແຕ່ເຈົ້າ ຊື້ບັດຊື້ເງິນກໍໄດ້. ຂອບໃຈ. ເອົາ ຂອບໃຈເດີ. ໂດຍ ໄປ ຍ່າງໄປພຸ້ນລະ. ມາຊູຊຸນ. ເອົາ ຄືບໍ່ເອົາຂະໜົມໜໍ່ໄມ້ລະ? ໄປປະຊຸດ ຮະ? ອາສັກອະ. ອ້າວ ບາດນີ້ ແບ່ງກັນກັບນ້ອງ ໄປສອງຄົນໄປຫາໜໍ່ໄມ້. ດຽວໄປຫາຕໍ່ອີກ ໃຫ້ມີຕູ້ກ່ອນໄປຫາ. ວ່າຊິໄປຫາຂອງກິນອີກ. ໄປຫາຂອງກິນ. ໂດຍ. ວ່າມື້ວັນຈັນນີ້ກໍໄປ ຊັກເຂົ້າ. ເຂົ້າໃຫ້ນ້ຳເນາະ. ໂດຍ. ອັນຍ່າງໄປນີ້ ເອົາຂະໜົມໃຫ້ແມ່ຕູ້ນີ້ກໍໄດ້ ຈັກແຖວໜຶ່ງ ແຖວນີ້ລະ. ໃຊ້ແລ້ວລະບໍ່ ແກງໜໍ່ໄມ້? ແກງໜໍ່ໄມ້. ໂດຍ ເອົາຂະໜົມເດີ. ໂດຍ ໂດຍ. ໂດຍ ໂດຍ ຫັ້ນແຫຼະ ແບ່ງທັງນ້ອງໆ. ໂດຍ. ນອນແຫຼະທາງນັ້ນເນາະ. ນອນ. ໂດຍ ໂດຍ ເອົາ ໃຈເດີ. ໂດຍ ໂດຍ. ໃຈຫຼາຍໆ. ໃຫ້ມັນເນາະ. ເອົາ ແລ້ວກະມາ ມາ ໄດ້ເລີຍ ເອົາ ແກະໃຫ້ໂລດລູກ ມາເອົາຂະໜົມ ອັນຜູ້ຢູ່ອູ່ກິນນີ້ບໍ່? ໂດຍ. ແມ່ນບໍ່? ໂດຍ. ໃຫ້ເຂົາເຈົ້າມາເອົາໂລດ ມາແບ່ງກັນ. ຫັ້ນແຫຼະ ເອົາໃຫ້ຄົນລະຊອງກໍໄດ້ຮະ. ຂອບໃຈອັນນີ້. ໃຈແດ່ເດີ ຂອບໃຈ ຂອບໃຈຫຼາຍໆ ມາເອົາລູກ ມາເອົາ ເພິ່ນໃຫ້ຄົນລະສອງກໍໄດ້ ຂອບໃຈ ໄດ້ວ່າ ຂອບໃຈ ມາເອົາເດີ ໃຊ້ຄົບເບິດແລ້ວບໍ່? ຄົບແລ້ວ ຍັງແຕ່ຄົນໜຶ່ງ ຍັງເກາະຜູ້ຊາຍເນາະ ເອີ້ນລາວມາ ໃຫ້ເດືອຈາຫານເຈົ້າກໍເອົາໄວ້ກິນໂລດ ເອົາ ຮ້ອນແດດແຮງພີ່ນ້ອງເອີຍເນາະ ໂອ້ ແນ່ ໂອເຄ ເທວ່າ ໂອເຄ ເອົາໄວ້ກິນໂລດບາດນີ້ ເອົາໜໍ່ໄມ້ໜໍ່ບ່າວມາບາດນີ້ ຕົ້ມຈ້ຳແຈ່ວ ແລ້ວມີໂອກາດຮອບໜ້າຮອບໃນຊິມາຢ້ຽມຢາມຖາມຂ່າວໃໝ່ເດີ ໂດຍ ມື້ນີ້ໄປກ່ອນເດ້ມື້ນີ້ເນາະ ແດດຮ້ອນແຮງພີ່ນ້ອງເອີຍ ເອົາ ຂອບໃຈເດີທາງຜູ້ໃຫຍ່ໃຈດີໝົດທຸກຄູ່ທຸກຄົນ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ ຂອບໃຈເດີທາງບ່າວຊຽງ ທາງທີມງານໝົດທຸກຄູ່ທຸກຄົນ ໂອເຄ ເອົາໄມ້ມາ ໄປ ເອົາລະເນາະ ຈະວ່າກັນໃໝ່ ເດີນທາງກ່ອນ ແດດຮ້ອນແຮງພີ່ນ້ອງເອີຍເນາະ ເອົາ ບາດນີ້ເນາະ ກໍຊິໄດ້ຫວນຕ່າວ ເອົາ ຂັບລົດອອກກ່ອນ ບາດນີ້ພີ່ນ້ອງຫາກິນເຂົ້າກິນນ້ຳກ່ອນເນາະ ທ່ຽງແລ້ວພີ່ນ້ອງເອີຍເນາະ ຈັ່ງໄປວຽກຕໍ່ນຳກັນອີກ ເອົາເນາະ ລາພີ່ລານ້ອງໄປກ່ອນເນາະ ມີໂອກາດຮອບໜ້າຮອບໃນຈັ່ງມາຢ້ຽມຢາມຖາມຂ່າວທາງນ້ອງເພິ່ນໃໝ່ເດີພີ່ນ້ອງເດີເນາະ ຄວາມຂະຫຍັນ ຄວາມໝັ່ນພຽນ ຄວາມອັນນີ້ກໍຍັງຄືເກົ່າຄືເດີມເນາະ ນ້ອງມາຍນ້ອງທາຍ ຫາໜໍ່ໄມ້ມາຂາຍຄືເກົ່າພີ່ນ້ອງເອີຍເນາະ.